ລອງໃຊ້ແລ້ວຫຼືຍັງ? ຟັງຊັນການໂອນເງິນແບບໃໝ່ໃນ One Bank ໃນແອັບ BCEL One ໂອນເງິນຈຳນວນຫຼາຍເທົ່າໃດກໍຟຣີ, ໂອນ 10 ລ້ານ, 100 ລ້ານ ຫຼື 1 ຕື້ກໍບໍ່ມີຄ່າທຳນຽມ, ໂອນໄດ້ທັງສະກຸນກີບ, ບາດ, ໂດລາ ແລະ ຢວນ. ຂໍແນະນຳຟັງຊັນ E-Check ໃນ One Bank ໃນແອັບ BCEL One ສາມາດໂອນເງິນຈຳນວນຫຼາຍໄດ້ໂດຍບໍ່ມີຄ່າທຳນຽມ, ໝົດກັງວົນເລື່ອງການໂອນເງິນຜິດບັນຊີ, ເນື່ອງຈາກບັນຊີປາຍທາງຕ້ອງມີການຢືນຢັນກ່ອນເງິນຈຶ່ງຈະເຂົ້າບັນຊີ. ດຽວຄລິບນີ້ຈະມາສາທິດຂັ້ນຕອນໃນການໂອນເງິນ ແລະ ຮັບເງິນຜ່ານຟັງຊັນ E-Check. ຂັ້ນຕອນການໂອນເງິນ: ຫຼັງຈາກເຂົ້າສູ່ລະບົບ BCEL One ໃຫ້ໄປທີ່ກຸ່ມ One Bank ຂອງທ່ານ. ຫຼັງຈາກນັ້ນໃຫ້ກົດໄປທີ່ເມນູ E-Check. ຖ້າຫາກວ່າເປັນການໂອນຄັ້ງທຳອິດ, ທ່ານຕ້ອງໄດ້ກົດຊື້ປຶ້ມເຊັກກ່ອນ, ເຊິ່ງໃນການຊື້ປຶ້ມເຊັກແມ່ນຟຣີ, ບໍ່ມີຄ່າທຳນຽມ. ກົດໄປທີ່ເມນູຊື້ປຶ້ມເຊັກ, ກົດເລືອກບັນຊີ. ຖືວ່າສຳເລັດຂັ້ນຕອນການຊື້ປຶ້ມເຊັກ, ໃຫ້ກົດປິດ. ຫຼັງຈາກນັ້ນໃຫ້ກົດເຂົ້າໄປທີ່ເມນູ E-Check ອີກເທື່ອໜຶ່ງ ເພື່ອເຂົ້າສູ່ຂັ້ນຕອນການໂອນເງິນ. ກົດໄປທີ່ເມນູສ້າງໃໝ່ເພື່ອໂອນເງິນ. ກົດເລືອກບັນຊີຕົ້ນທາງທີ່ທ່ານຕ້ອງການຈະໂອນ. ໃນການໂອນຈະມີສອງປະເພດການໂອນໃຫ້ເລືອກຄື ເຊັກເງິນສົດ ແລະ ເຊັກມອບເງິນເຂົ້າບັນຊີ. ເຊັກເງິນສົດໝາຍເຖິງເຊັກທີ່ສາມາດມອບເຂົ້າບັນຊີໃດກໍໄດ້ ໂດຍບໍ່ຈຳເປັນຕ້ອງລະບຸເລກບັນຊີຜູ້ຮັບເງິນ. ເຊັກມອບເງິນເຂົ້າບັນຊີແມ່ນເຊັກທີ່ຕ້ອງໄດ້ລະບຸເລກບັນຊີຜູ້ຮັບເງິນ ແລະ ຈະສາມາດເອົາເງິນເຂົ້າໄດ້ສະເພາະບັນຊີທີ່ລະບຸຢູ່ໃນໜ້າເຊັກເທົ່ານັ້ນ. ໃນຄລິບນີ້ຈະເລືອກເປັນເຊັກມອບເງິນເຂົ້າບັນຊີ. ປ້ອນເລກບັນຊີທີ່ທ່ານຕ້ອງການຈະໂອນເງິນໄປໃຫ້, ຫຼັງຈາກນັ້ນໃຫ້ປ້ອນຈຳນວນເງິນ ແລະ ລະບຸຈຸດປະສົງໃນການໂອນ. ສາມາດກຳນົດວັນທີໃນການສັ່ງຈ່າຍ, ເຊິ່ງຜູ້ຮັບເງິນຈະສາມາດຮັບເງິນໄດ້ກໍຕໍ່ເມື່ອຮອດວັນທີທີ່ທ່ານລະບຸ. ກໍລະນີຢາກໃຫ້ບັນຊີປາຍທາງຮັບເງິນໄດ້ທັນທີ ແມ່ນສາມາດລະບຸເປັນວັນທີຂອງມື້ປັດຈຸບັນໄດ້ເລີຍ ແລະ ຍັງສາມາດກົດເລືອກບລັອກເງິນໃນບັນຊີ ເພື່ອໃຫ້ບັນຊີປາຍທາງໝັ້ນໃຈວ່າຈະໄດ້ຮັບເງິນເມື່ອຮອດໄລຍະເວລາທີ່ທ່ານໄດ້ກຳນົດຕາມໜ້າເຊັກ. ໃນຄລິບນີ້ຈະເລືອກເປັນມື້ປັດຈຸບັນ ເນື່ອງຈາກຢາກໃຫ້ບັນຊີປາຍທາງສາມາດຮັບເງິນໄດ້ທັນທີ. ຫຼັງຈາກສຳເລັດແລ້ວ ໃຫ້ກົດຕໍ່ໄປ, ກວດຄືນລາຍລະອຽດ ເຊັ່ນ ບັນຊີຕົ້ນທາງ, ບັນຊີຜູ້ຮັບ, ຊື່ຜູ້ຮັບ, ຈຳນວນເງິນ ແລະ ວັນທີທີ່ສາມາດຄືນເງິນໄດ້. ຖ້າວ່າຂໍ້ມູນຖືກຕ້ອງແລ້ວ ໃຫ້ກົດຢືນຢັນ. ຖືວ່າສຳເລັດຂັ້ນຕອນການໂອນເງິນຜ່ານ E-Check. ສາມາດແຄປຮູບໜ້າຈໍ ແລ້ວສົ່ງໃຫ້ຜູ້ທີ່ທ່ານຕ້ອງການຈະໂອນເງິນໄປໃຫ້ໄດ້ເລີຍ. ຂັ້ນຕອນການຮັບເງິນ: ໃຫ້ເຂົ້າໄປທີ່ One Bank ແລ້ວກົດໄປທີ່ເມນູ E-Check. ຫຼັງຈາກນັ້ນໃຫ້ກົດໄປທີ່ເມນູຮັບເຊັກ. ໃຫ້ປ້ອນເລກທີ່ອ້າງອີງຂອງເຊັກທີ່ທ່ານໄດ້ຮັບ ຫຼື ສາມາດກົດປຸ່ມສະແກນເພື່ອສະແກນເຊັກທີ່ທ່ານໄດ້ຮັບ. ລະບົບຈະສະແດງລາຍລະອຽດ, ໃຫ້ກົດຢືນຢັນ. ພຽງເທົ່ານີ້ກໍຖືວ່າສຳເລັດຂັ້ນຕອນການໂອນເງິນ ແລະ ຮັບເງິນຜ່ານຟັງຊັນ E-Check.